ຕອນນີ້ເຮົາກຳລັງຊິເລີ່ມບິນໂດຣນໄລດາເນາະ ກໍຄືໂດຣນຂອງເຮົາແມ່ນເປັນລຸ້ນ DJI Matrice 350 ແລ້ວກໍຕິດຕັ້ງກັບກ້ອງ DJI ອັນ Zenmuse L2 ຫຼືວ່າກ້ອງໄລດາຂອງຄ້າຍ DJI ຕົວລ່າສຸດປັດຈຸບັນນີ້ເນາະ. ອັນນີ້ກໍທີມງານເຮົາເນາະ ອ້າຍຕູ້ ຜູ້ທີ່ປະຕິບັດງານເນາະ ແລ້ວກໍຜູ້ຊ່ວຍເນາະ. ຕອນນີ້ກໍກຽມພ້ອມແລ້ວເນາະ. ອັນນີ້ກໍເຮົາກຽມທີ່ຈະຂຶ້ນບິນແລ້ວ. ອັບໂຫຼດເລີຍ ປຶບ ສະຕາດ. Moving start point. ຕອນນີ້ໂດຣນຂອງເຮົາກໍໄດ້ບິນຂຶ້ນສູ່ອາກາດແລ້ວເນາະ. ເປັນຝ່າຍບິນບໍ່? ຂະນະນີ້ເນາະ ຖ້ຽວບິນຂອງເຮົາກໍໄດ້ສຳເລັດແລ້ວເນາະ. ຕອນນີ້ໂດຣນຂອງເຮົາກຳລັງກັບລົງສູ່ພື້ນເນາະ. ນີ້ໂກ້ໄດ້ນີ້ ກໍຈະ ໃນທີມງານກໍຈະມີອ້າຍຕູ້ກັບອ້າຍໂບເນາະ ເປັນໜ່ວຍງານປະຕິບັດກ່ຽວກັບໂດຣນໄລດາ. ອັນນີ້ເປັນເບສສະເຕຊັນຂອງເຮົາເນາະ ເປັນເບສລຸ້ນ CHC iBase ເນາະ. ອັນນີ້ກໍໂດຣນເນາະ ກຳລັງລົງມາສູ່ພື້ນ. ຖືວ່າຂະນະນີ້ເນາະ ໂດຣນຂອງເຮົາໄດ້ລົງສູ່ພື້ນຢ່າງສວຍງາມເນາະ ກໍຖືວ່າສຳເລັດພາລະກິດການບິນພາກສະໜາມເນາະ. ຕໍ່ໄປກໍຊິເປັນການໂປຣເຊສຂໍ້ມູນເນາະ. ເນາະ ຫຼັງຈາກທີ່ເຮົາໄດ້ສຳເລັດການປະຕິບັດການບິນໂດຣນຢູ່ພາກສະໜາມເນາະ ເຮົາກໍໄດ້ເອົາຂໍ້ມູນມາທຳການໂປຣເຊສເນາະ. ຊອບແວທີ່ໃຊ້ໃນການໂປຣເຊສແມ່ນຊື່ DJI Terra ເນາະ ໝາຍຄວາມວ່າເປັນຊອບແວຂອງທາງ DJI ເອງເນາະ. ໄລຍະເວລາທີ່ໃຊ້ໃນການຣັນຂໍ້ມູນຕົວນີ້ແມ່ນໃຊ້ເວລາຢູ່ 30 ກວ່ານາທີເນາະ ແລ້ວກະພື້ນທີ່ທີ່ເຮົາບິນແມ່ນ 14 ເຮັກຕາກວ່າເນາະ. ອັນໄລຍະເວລາໃນການໂປຣເຊສແມ່ນອີງຕາມສະເປັກຂອງຄອມເນາະ ຄັນຖ້າຄອມສະເປັກແຮງກວ່າກະຊິໂປຣເຊສໄດ້ໄວກວ່ານີ້ເນາະ. ບາດນີ້ອັນຂໍ້ມູນທີ່ໄດ້ເນາະ ກໍຄືມີຂໍ້ມູນໄດ້ສອງແບບເນາະ ກໍຄືຂໍ້ມູນທີ່ເປັນພາບຖ່າຍກັບຂໍ້ມູນທີ່ເປັນ point cloud ເນາະ ໄດ້ສອງແບບເນາະ. ເຮົາມາເບິ່ງຂໍ້ມູນທີ່ເປັນພາບຖ່າຍກ່ອນເນາະ. ຂໍ້ມູນທີ່ເປັນພາບຖ່າຍກໍຄືກັນກັບຂໍ້ມູນອັນຈາກ Google Map ເນາະ Google ນີ້ແຫຼະເນາະ ຄືຈັ່ງຊີ້ເນາະ ພຽງແຕ່ວ່າມັນຈະໄດ້ອັນຂໍ້ມູນທີ່ຄົມຊັດ ແລ້ວກໍໄດ້ປັດຈຸບັນເນາະ ເອີ້ນວ່າຖືກສະເກວຈິງ ຖືກຕຳແໜ່ງຈິງ ອີງຕາມຄ່າເບສຂອງເຮົາເນາະ ຫຼືວ່າຄ່າ BM ທີ່ເຮົາຟິກໃສ່ເນາະ. ອັນນີ້ຊິປັບເປັນແຜນທີ່ Google Map ເນາະ. ຂໍ້ມູນຕົວນີ້ກໍເອີ້ນວ່າຂໍ້ມູນ Orthomosaic ເນາະ. ຂໍ້ມູນຕົວນີ້ສາມາດເອົາໄປໃຊ້ຕໍ່ຢູ່ຊອບແວຕ່າງໆໄດ້ເນາະ ຊອບແວດ້ານວິສະວະກຳ ເຊັ່ນວ່າໂປຣແກຣມ ArcGIS ບໍ ArcMap ບໍ QGIS ໂປຣແກຣມ Civil 3D ຫຼືໂປຣແກຣມດ້ານວຽກງານດ້ານວິສະວະກຳຕ່າງໆ ສາມາດໃຊ້ໄດ້ທັງເບິດເນາະ ເພາະວ່າໄຟລ໌ນາມສະກຸນທີ່ອອກມາຈະເປັນໄຟລ໌ TIFF ເນາະ. ເຮົາສາມາດຄອນເວີດເປັນຟໍແມັດອື່ນໄດ້ເນາະ ທີ່ຊອບແວຮອງຮັບເນາະ. ບາດນີ້ເຮົາມາເບິ່ງເນາະ ຄືຟັງຊັນທີ່ມີໃນຊອບແວ DJI Terra ມັນກໍຈະມີຢູ່ດ້ານຂວາມືນີ້ເນາະ. ອັນທີ່ເຮົາຄລິກອອກມາຕົວນີ້ແມ່ນ Show Flight Line Flight Line ກໍຄືແລວທີ່ເຮົາບິນໂດຣນເນາະ ເສັ້ນທີ່ເຮົາບິນຕາມນີ້ເນາະ ສາມາດປິດເປີດ ຊ່ອນໂຊໄດ້ເນາະ. ແລ້ວກໍມີຄຳສັ່ງ Tool ທີ່ໃຊ້ໃນການວັດແທກເນາະ ກໍມີຕົວເທິງສຸດນີ້ແມ່ນຊິເປັນຄຳສັ່ງຈັບ ຫຼືວ່າຄລິກເບິ່ງຄ່າພິກັດ ຄ່າລະດັບຂອງຈຸດຕ່າງໆຢູ່ນີ້ເນາະ. ອັນນີ້ແມ່ນແທກໄລຍະເນາະ Distance ແລ້ວກໍຕົວລຸ່ມແມ່ນເບິ່ງເນື້ອທີ່ເນາະ. ເຮົາຊິມາຈັບຄຳສັ່ງຕົວນີ້ເບິ່ງເນາະ. ກໍຄືສົມມຸດເຮົາຢາກຮູ້ຈຸດນີ້ຈັ່ງໃດເນາະ ສາມາດຄລິກໃສ່ໄດ້ເລີຍເນາະ ມັນກໍຈະໂຊຄ່າ N ຄ່າ E ຄ່າລະດັບຂອງຈຸດທີ່ເຮົາຄລິກເນາະ ສາມາດຄລິກເບິ່ງຈັ່ງຊີ້ໄດ້ເນາະ ຈະໂຊຄ່າ ຢາກຮູ້ຈຸດໃດສູງຕ່ຳ ຄ່າລະດັບເທົ່າໃດ ສາມາດຄລິກເບິ່ງໄດ້ຈັ່ງຊີ້ເນາະ. ອັນນີ້ເປັນຄຳສັ່ງແບບ simple simple ເນາະ. ແລະ ຄຳສັ່ງອັນທີສອງແມ່ນເປັນຄຳສັ່ງວັດແທກໄລຍະເນາະ. ສົມມຸດກໍລະນີເຮົາຢາກຮູ້ໄລຍະອັນນ່າຂອງກຳແພງຕົວນີ້ເນາະ, ຢາກຮູ້ວ່າແຕ່ແຈກຳແພງນີ້ມາຫາອີກດ້ານໜຶ່ງຈັ່ງຊີ້ເນາະ ຍາວຈັກແມັດເນາະ, ກໍມີແຕ່ຄລິກ ແລ້ວກໍຄລິກຂວາເນາະ ມັນກໍຈະໂຊໄລຍະເນາະ. ໄລຍະມັນຈະມີອັນເທິງສຸດເນາະ horizontal distance ແມ່ນໄລຍະຕາມແກນຮາບເນາະ, ແລ້ວກໍ straight distance ແມ່ນໄລຍະອັນນ່າຕາມແກນເນີນເນາະ ຕາມຕົວຈິງເນາະ, ແລ້ວກໍ vertical distance ແມ່ນຄວາມແຕກຕ່າງເນາະ ລະຫວ່າງສອງ point ນີ້ເນາະ ວ່າລະດັບແຕກຕ່າງກັນເທົ່າໃດເນາະ. ແລ້ວກໍ slope ນີ້ແມ່ນອົງສາເນາະ ອົງສາຄວາມອຽງຂອງຕົວນີ້ເນາະ. ເຮົາສາມາດຈັບເບິ່ງ ຢາກຮູ້ຄືໃຈກາງທາງຕົວນີ້ມາຫານີ້ນີ້ ໄລຍະເທົ່າໃດເນາະ ແລ້ວກໍຄວາມເນີນເທົ່າໃດເນາະ. ເຮົາຢາກກວດເບິ່ງວ່ານ້ຳໄຫຼບໍ່ ຫຍັງຕ່າງໆ ກໍເບິ່ງຈັ່ງຊີ້ກໍໄດ້ເນາະ. ແລ້ວຢາກຮູ້ຍາວໆ ກໍສາມາດຄລິກ ຄລິກ ຄລິກ ຄລິກເນາະ ແລ້ວກໍຄລິກຂວາ ມັນກໍຈະສະຫຼຸບອອກມາໃຫ້ເນາະ. ແລະ ຄຳສັ່ງຕົວສຸດທ້າຍແມ່ນສຳລັບຄິດໄລ່ເນື້ອທີ່ເນາະ, ເຮົາຄລິກໃສ່ເນາະ ສາມາດ ຍົກຕົວຢ່າງ ເຮົາຢາກຮູ້ເນື້ອທີ່ຂອງສ່ວນໃດສ່ວນໜຶ່ງຢູ່ນີ້ເນາະ. ສົມມຸດເຮົາຢາກຮູ້ເນື້ອທີ່ຂອງບໍລິສັດຢູ່ນີ້ເນາະ, ສາມາດຄລິກ ແລະ ຄລິກຕາມຮູບເນື້ອທີ່ດິນຕົວຈິງເນາະ, ຄລິກໃສ່ ຄລິກ ແລ້ວກໍຄລິກຄົບ ແລ້ວກໍຄລິກຂວາເນາະ, ມັນກໍຈະໂຊເນື້ອທີ່ໃຫ້ເນາະ. ເນື້ອທີ່ມີຢູ່ 2479.58 ຕາແມັດເນາະ. ເອີ້ນວ່າສາມາດ ເຮົາຢາກຮູ້ຈຸດໃດເນາະ, ສາມາດຄລິກ ຄລິກ ຄລິກ ແລ້ວກໍຄລິກຂວາ ຈະຮູ້ເນື້ອທີ່ເນາະ. ຊິເປັນປະມານນີ້ ກ່ຽວກັບຂໍ້ມູນອັນພາບຖ່າຍເນາະ. ບັດນີ້ເຮົາມາເບິ່ງຂໍ້ມູນໃນສ່ວນຂອງ Point Cloud ເນາະ. Point Cloud ຕົວນີ້ແມ່ນໄດ້ມາຈາກເລນຕົວສະແກນເນາະ, ເຊິ່ງຂໍ້ມູນແມ່ນເປັນເມັດ point ເນາະ, ເປັນ point ຈຸດໆໆ ເຂົາເອີ້ນວ່າ Point Cloud ເນາະ. ເປັນ point ທີ່ advance ຂຶ້ນມາເທື່ອໜຶ່ງຈາກ point ທຳມະດາທີ່ເຮົາໃຊ້ອັນກ້ອງ Total Station ຫຼືວ່າ RTK ໃຊ້ເກັບ, ອັນນັ້ນເອີ້ນວ່າ point ແບບທຳມະດາເນາະ. ຖ້າ point ທີ່ເປັນກຸ່ມ point ມະຫາສານ ຈັ່ງຊີ້ເອີ້ນວ່າ Point Cloud ເນາະ. ບາດນີ້ອັນ point ທີ່ເຮົາໄດ້ເນາະ ຈະເປັນ point ແບບເປັນສີຈິງເນາະ, ສີຈິງ ໝາຍຄວາມວ່າຂໍ້ມູນຕົວນີ້ນີ້ ມັນໄດ້ມາຈາກສອງພາກສ່ວນ ກໍຄືໃນຕົວ LiDAR ມັນຈະມີຢູ່ສອງເລນ, ເລນຕົວໜຶ່ງຈະເປັນເລນສະແກນ ແລະ ອີກເລນໜຶ່ງເປັນເລນກ້ອງຖ່າຍຮູບເນາະ. ເຊິ່ງ point ແມ່ນຈະໄດ້ມາຈາກເລນສະແກນ ແຕ່ວ່າສີແມ່ນຈະໄດ້ມາຈາກກ້ອງຖ່າຍຮູບ, ກໍຄືມັນຈະດຶງສີຈາກກ້ອງຖ່າຍຮູບນັ້ນມາເຮັດເປັນສີ Point Cloud ເພື່ອໃຫ້ເຮົາເບິ່ງໄດ້ເຫັນມີຄວາມສົມຈິງຫຼາຍຂຶ້ນເນາະ. ເພາະວ່າ LiDAR ລຸ້ນເກົ່າໆ ແຕ່ກີ້ເດີມໆ ແທ້ໆ ມັນຈະບໍ່ມີສີ RGB ເນາະ, ມັນຈະອອກມາເປັນ point ສີຂາວດຳເນາະ. ແຕ່ວ່າເນື່ອງຈາກປັດຈຸບັນເທັກໂນໂລຢີມີການພັດທະນາຂຶ້ນມາຫຼາຍ ກໍເລີຍວ່າມີລະບົບ Point Cloud ທີ່ເປັນສີຈິງເນາະ, ເປັນສີ RGB ເນາະ. ແລ້ວກໍ point ທີ່ອອກມາເປັນຈຳນວນມະຫາສານເນາະ, ກໍຄືກັນກັບອັນນ່າ ເຮົາໃຊ້ RTK ຫຼືໃຊ້ກ້ອງຕົວຕ້ານເກັບ ກໍຄືອັນນັກ survey ເນາະ ຕ້ອງໄດ້ຍ່າງຈິ້ມໄປເທື່ອລະ point ເທື່ອລະ point ເທື່ອລະ point, ແຕ່ນີ້ມັນສະແກນມາໃຫ້ມະຫາສານເນາະ. ແລ້ວກໍແຕ່ລະ point ຢູ່ນີ້ເນາະ ມັນສະແກນມາໃຫ້ລວມທັງເບິດເນາະ, ທັງລະດັບດິນ ທັງອັນນ່າ ຕົ້ນໄມ້ ສິ່ງປຸກສ້າງຕ່າງໆ ໃຫ້ມາທັງເບິດເນາະ. ແຕ່ວ່າຂໍ້ມູນເຫຼົ່ານີ້ເຮົາສາມາດໄປທຳການ classify ຫຼືວ່າທຳການໄຈ້ແຍກເນາະ, ແຍກວ່າອັນນ່າ ຂໍ້ມູນຂອງດິນຕ່າງຫາກ, ຂອງຕົ້ນໄມ້, ຂອງເສົາໄຟ, ຂອງເຮືອນຊານອາຄານຕ່າງໆເນາະ, ແຍກອອກເປັນສ່ວນໃຜສ່ວນມັນໄດ້ເນາະ. ແຕ່ວ່າສ່ວນຫຼາຍວຽກສ່ວນໃຫຍ່ ວຽກສຳຫຼວດເນາະ ເພິ່ນຈະເນັ້ນຢາກໄດ້ຂໍ້ມູນຂອງ ground ເນາະ ຫຼືຂໍ້ມູນ terrain ເນາະ, ກໍຄືເຮົາສາມາດທຳການ classify ກໍຄືໃນ ອັນທີ່ຈິງໃນຟັງຊັນຂອງ software DJI Terra ເອງນີ້ ກໍຈະມີຟັງຊັນໃນການ classify ground ເນາະ, ແຕ່ວ່າມັນຈະບໍ່ລະອຽດປານໃດເນາະ, ແຕ່ພໍໄດ້ແກ້ໄຂເນາະ, ກໍຄືຈັ່ງຊີ້ເນາະ. ເຮົາຈະທຳການຕັດຕົ້ນໄມ້ຕັດຫຍັງອອກໃຫ້ໄດ້ຄືກັນເນາະ, ແຕ່ວ່າບໍ່ລະອຽດຫຼາຍເນາະ ເພາະວ່າມັນບໍ່ແມ່ນໂປຣແກຣມສະເພາະທາງດ້ານນີ້ເນາະ. ຂໍ້ມູນ ground ຈັ່ງຊີ້ເນາະ ເຮົາກໍສາມາດເອົາໄປ generate ເປັນຂໍ້ມູນ ເປັນເສັ້ນ contour ເປັນ surface ເປັນຫຍັງກໍໄດ້ເນາະ ເພື່ອໃຊ້ໃນວຽກງານນັ້ນວິສະວະກຳເນາະ. ແລ້ວກໍ point cloud ເນາະ ເຮົາສາມາດປ່ຽນສີເນາະ, ຊິຕິກໂຊທັງໝົດເນາະ, ມັນຈະມີສະແດງຜົນແບບ RGB ສະແດງຜົນຕາມ density ເນາະ intensity ຫຼືວ່າສະແດງຜົນຕາມຄວາມສູງເນາະ, ມັນຈະມີໂໝດໃຫ້ເຮົາເລືອກເບິ່ງເນາະ. ກໍຄືອັນຈຸດໃດທີ່ຈຸດສູງມັນຈະເປັນສີແດງ ຄືປາຍໄມ້ນີ້ເນາະ, ແລ້ວກໍຈຸດໃດເປັນສີຟ້າກໍຄືຈຸດເນີນຕ່ຳເນາະ, ສາມາດເບິ່ງຈັ່ງຊີ້ໄດ້ເນາະ. ແລ້ວກໍສະແດງຜົນຕາມ return ເນາະ. ເນື່ອງຈາກ LiDAR ລຸ້ນທີ່ເຮົາໃຊ້ເປັນ LiDAR ແບບອັນ hard return ເນາະ, ເພາະວ່າລຸ້ນ L2 ເປັນຫ້າ return ຖ້າເປັນ L1 ຈະເປັນສາມ return ເນາະ. ກໍຄືມັນສະແດງສີຕາມ return ເນາະ. ຖ້າສີຟ້ານະແມ່ນໄດ້ຈາກ return ທີໜຶ່ງເນາະ, ສີຟ້າອ່ອນເນາະ ຫຼືວ່າສີມ່ວງນີ້ແມ່ນ return ທີສອງ ແລ້ວກໍສີຂຽວ return ທີສາມ ສີເຫຼືອງ return ທີສີ່ ສີແດງ return ທີຫ້າເນາະ. ເຮົາມາເບິ່ງຂໍ້ມູນຕົວຈິງເນາະ. ເອີ້ນວ່າຂໍ້ມູນນີ້ຈະມາຮອດແຕ່ return ທີສີ່ເນາະ, ຈະມີ point ສີເຫຼືອງ ສີແດງບໍ່ປາກົດເຫັນ, ສະແດງວ່າ return ທີຫ້າຍັງບໍ່ທຳງານເນາະ. ອາດຈະທຳງານໃນກໍລະນີພື້ນທີ່ທີ່ທຶບກວ່ານີ້ເນາະ ສຳລັບ return ທີຫ້າເນາະ. ບັດນີ້ເຮົາມາເບິ່ງເນາະ ຄວາມອາດສາມາດຂອງຂໍ້ມູນວ່າ ຕົວເຣດ້າເນາະ ມັນສາມາດສະແກນທະລຸທະລວງລົງໄປຮອດດິນໄດ້ຫຼາຍປານໃດເນາະ. ຊິສະຫຼັບມາທີ່ແບບ RGB ເນາະ, ກໍຄືເຮົາຊິມາຕັດ section ເບິ່ງຢູ່ພື້ນທີ່ທີ່ເປັນປ່າເນາະ, ຄືບ່ອນນີ້ເນາະ, ປ່າກໍຄ່ອນຂ້າງທຶບເນາະ. ເຮົາຈະເບິ່ງວ່າມັນເຣດ້າສະແກນເຖິງຫຼືບໍ່ເນາະ. ຄຳສັ່ງໃນການຕັດ section ແມ່ນຕົວນີ້ເນາະ, ຄຳສັ່ງ profile ຄລິກເຂົ້າໄປປຶບ ລອງຕັດເບິ່ງ ຄລິກຂວາປຶບເນາະ. ມັນຈະໂຊເນາະ, ອັນນີ້ເປັນ ground ເນາະ, ຕົວລຸ່ມສຸດເນາະ ເປັນລະດັບຂອງໜ້າດິນຕົວຈິງ. ອັນນີ້ກໍເປັນຕົ້ນໄມ້ເນາະ, ສາມາດເລືອກຕັດ section ເບິ່ງ ສາມາດເບິ່ງເຫັນໄດ້ລະດັບດິນຕົວຈິງ. ອັນນີ້ຄືປ່າຕົວນີ້ຄືກັນເນາະ, ລະດັບດິນຕົວຈິງ. ຖືວ່າສຳລັບພື້ນທີ່ປ່າເທົ່າປະມານນີ້ເນາະ, ເຮົາເບິ່ງຈາກພາບຖ່າຍເນາະ, ແຕ່ພື້ນທີ່ປ່າລັກສະນະນີ້ຖືວ່າຮອດ ground ໄດ້ສະບາຍເນາະ. ຂະໜາດພື້ນທີ່ປ່າຕົວນີ້ຍັງສາມາດຍິງຮອດດິນໄດ້ສະບາຍເນາະ, ເວັ້ນແຕ່ວ່າປ່າທຶບກວ່ານີ້ຫຼາຍເນາະ, ແຕ່ອາດຈະຍັງໄດ້ເນາະ, ແຕ່ວ່າ point ground ອາດຈະໜ້ອຍລົງເນາະ, ໜ້ອຍລົງ. ແຕ່ຖ້າທຽບໃສ່ອັນຄົນເດີນເກັບສຳຫຼວດເນາະ, ມັນກະຊິຍັງດີກວ່າຫຼາຍຢູ່ເນາະ, ຖ້າທຽບໃສ່ເນາະ. ກະສຳລັບຂໍ້ມູນທີ່ໄດ້ຈາກເຣດ້ານີ້ຖືວ່າຄ່ອນຂ້າງລະອຽດຫຼາຍເນາະ, ກະຄືເຮົາສັງເກດເຫັນເນາະ, ເພາະວ່າອັນນ່າ ຖ້າທຽບໃສ່ເຮົາໃຊ້ຄົນເດີນສຳຫຼວດເກັບຂໍ້ມູນເນາະ, ຕ້ອງໄດ້ໃຊ້ຫຼັກໂປນໄປຈິ້ມເອົາເທື່ອລະເມັດ ເທື່ອລະເມັດ ເທື່ອລະເມັດເນາະ. ແຕ່ອັນນີ້ມັນເປັນການສະແກນເກັບມາໃຫ້ທັງໝົດເລີຍເນາະ, ທັງໜ້າດິນ ທັງກຳແພງ ທັງສິ່ງປຸກສ້າງ ຕົ້ນໄມ້ຕ່າງໆ ເຮົາຈະໄດ້ມາທັງໝົດເລີຍເນາະ. ຄືຈັ່ງຊີ້ເນາະ, ມີຕາຂ່າຍໄຟຟ້າຢູ່ໄກ ກໍສາມາດຮູ້ກ່ຽວກັບແລວຕາຂ່າຍໄດ້ເລີຍເນາະ ເປັນຈັ່ງໃດ. ແລ້ວກໍຈະມີອັນທາງລົດໄຟຢູ່ທາງຂ້າງ, ທາງນີ້ກໍສາມາດຮູ້ແລວທາງລົດໄຟໄດ້ເນາະ. ອັນທີ່ຈິງສາມາດວັດແທກຫຍັງຕ່າງໆຢູ່ນີ້ໄດ້ເນາະ. ກະຂໍ້ມູນເນາະ ສາມາດເອົາໄປຕໍ່ຍອດໃນຊອບແວອື່ນໆໄດ້ເນາະ, ຊຶ່ງຕົວນີ້ໜ້າຈະມີການໂອ້ລົມກັນອີກເທື່ອໜຶ່ງເນາະ, ເພາະວ່າຕົວນີ້ມັນຄ່ອນຂ້າງແອັດວານ. ແຕ່ວ່າອັນນີ້ຂໍ້ມູນພື້ນຖານທີ່ໄດ້ຈາກຕົວເຣດ້າເນາະ, ເປັນຂໍ້ມູນຣຽວໆເນາະ, ຊຶ່ງໃນຄວາມເປັນຈິງແລ້ວເຮົາອາດຈະເອົາໄປປະຍຸກໃຊ້ກັບຊອບແວ third party ຂັ້ນຕໍ່ໆໄປເນາະ. ກະຊິມີປະມານນີ້ເນາະ, ກ່ຽວກັບການປະຕິບັດການບິນໂດຣນເນາະ, ການເອົາຂໍ້ມູນມາກະຊິມີປະມານນີ້ເນາະ.